ຄ່າເຮັດບັດເຮັດໃບເດ້ຊະ ແພງບໍ່? ລ້ານປາຍ. ລ້ານປາຍ. ປະມານສາມມື້ ອາທິດໜຶ່ງ. ເອົາອັນສາມມື້ ເຮົາເຮັດໂດນ ມັນມີຫັ້ນເນາະ ໂດນໜຶ່ງມື້ ໂດນສາມມື້ ໂດນຫ້າມື້. ແລ້ວແຕ່ເຮົາເລືອກເອົາ ແຕ່ກໍຕ້ອງເພີ່ມເງິນແດ່ເນາະ. ເພີ່ມເງິນ. ໃຜດອກໄປເຮັດບ່ອນໃຫຍ່ນີ້ ໜຶ່ງມື້ກໍເພີ່ມລ້ານ. ມີໝູ່ໄປຢູ່ບໍ່? ມີ. ບໍ່ເຄີຍເຮັດຈັກເທື່ອໄດ໋ເນາະເຈົ້ານະ ຄັ້ງແລກ. ກຳລັງໄປ. ກຳລັງໄປ ດີເທົ່າໃດມີໝູ່ໄປເຮັດນຳ. ທັກທາຍສະບາຍດີ FC ເບິດສຸຂຸສຸຄົນ ພົບພໍ້ກັບສາວບົວຄືເກົ່າຄືເດີມ. ພາບບັນຍາກາດ ທ້ອງຟ້າກໍຄຶ້ມຄືເກົ່າເນາະ ພໍ່ແມ່ພີ່ນ້ອງເນາະ. ພາບບັນຍາກາດເຮົາມື້ນີ້ມາຫາສາວໂສດກ່ອນ ມາດິນນຳສາວໂສດເຮົາກ່ອນ. ຈັກໜ້ອຍສາວໂສດເຮົາເພິ່ນໄປເຮັດວຽກເຮັດງານຢູ່ໄທ ບໍ່ໄດ້ມາດິນໄດ້ເນາະ ສາວໂສດເນາະ. ສະບາຍດີເດີ ຢູ່ເຮືອນມື້ນີ້. ໄປໃສ? ຊິໄປໃສນະ? ໄປຫໍໄປສວນນະ. ມາ ຫັນໜ້າມາພີ້ ສາວໂສດເຮົາ ບໍ່ຕ້ອງງຽງຂ້າງໃສ່ໄດ້ເນາະ. ສະບາຍດີເນາະ ສາວໂສດເຮົາ ງາມຄືເກົ່າຄືເດີມ. ມື້ນັ້ນຄືວ່າໄປແລກເງິນ ໄດ້ເງິນຈັກພັນ? ແລກ 5-6 ພັນແຫຼະ. ແລກໄວ້ຊິໄປເຮັດບັດຫັ້ນບໍ່? ແລກໄວ້ ເພາະວ່າທາງວຽງໃຊ້ເງິນກີບເນາະ ທາງເໜືອໃຊ້ເງິນບາດ. ໃຊ້ເງິນກີບ ເຮົາເຮັດຢູ່ເໜືອພີ້ເນາະ ເຂົາໃຊ້ເງິນບາດເນາະ. ຂະເຈົ້າປ່ຽນໃຫ້ເທົ່າໃດ? 1,000 ໄດ້ຈັກແສນ? ປະມານຫົກ ເທົ່າໃດ ຫົກແປດຫ້າ. 1,000 ໄປຕົກຢູ່ 600,000 ປາຍ. 600,000 ປາຍ. ທາງແຖວໃນເມືອງແພງເດ້ເນາະ. ໄປມື້ວານໄປບໍ່ແກ້ວ ໄປຫ້ວຍຊາຍພຸ້ນ ເຂົາໄດ້ 70. ຊຳພູໄປແລກຢູ່ພຸ້ນແຫຼະເນາະ. 70 ເພີ່ມໄປ. ເຮົານັ່ງຄືມຸມມືດແທ້ເນາະ. ມານັ່ງພີ້ບໍ່ເຈົ້ານີ້ ຄືຊິມືດໆ. ເອີ ໃຄແນ່ເນາະ ໄປນອນໄປປ່ານີ້ບໍ່ໄດ້ມາດິນແລ້ວບັດນີ້. ຕົກລົງຊິໄປມື້ໃດນະ? ທີ່ 20 ປາຍນີ້ແຫຼະ. 20 ປາຍ 21 ຫຼື 22 ນັ້ນ. ໄປຖາມແລ້ວບໍ່? ຍັງບໍ່ໄດ້ຖາມແນ່ຈ້ະ ມື້ໜຶ່ງມື້ຄືນໄປໃຫ້ ໄປປຶກສາໄປລົມເຂົາກ່ອນ. ເພິ່ນຊິໄປຫາເງິນປະແຫຼະ ຄືວ່າແຫຼະເນາະ ໄປເຮັດທາງເໜືອກະໄດ້ 5,000 6,000 ຕໍ່ເດືອນໜຶ່ງ. 5,000 ຖືກ. ຈັກຄົນນະເຮັດງານບ້ານ? ຫຼາຍຢູ່ ສອງສາມຄົນ. ຄົນລາວຫ້າເນາະ ພະມ້າອີກ ພະມ້າອີກສອງ ພໍດີເປັນເຈັດຄົນ ຜູ້ຍິງຫັ້ນ. ເຮັດງານບ້ານຫັ້ນບໍ່? ເອົາ ເພິ່ນຄືເອົາຫຼາຍແທ້? ເຮັດຊ່ວຍກັນ. ບ້ານເພິ່ນໃຫຍ່. ໄກຢູ່ ຢູ່ໄກຢູ່ຫັ້ນນີ້ ມີພະນັກງານເປັນສຸລະ 200-300 ພຸ້ນ. ໄປທາງເໜືອນະ. ຂະເຈົ້າເຮັດງານຫຍັງຫັ້ນນະ ຄືວ່າອັນນັ້ນແທ້ ມີຄົນງານຄືວ່າອັນນັ້ນ? ພັນວ່າສະຕິປະລິ ຢູ່ໃນກໍມີເຮືອນລາວ. ເຂົານັກທຸລະກິດ. ຄົນງານເພິ່ນກໍຄືຫຼາຍແນ່ເນາະ. ເຂົາເຮັດທຸລະກິດເນາະ ເຂົາມີເງິນມີທັນ. ໄປນີ້ກໍຄືລູກຊາຍໄປນຳບໍ່? ບໍ່ໄປ. ບໍ່ໄປ ໄປແຕ່ແມ່. ລູກຊາຍກໍຢູ່ ໄປແຕ່ເຈົ້າບ້ານ. ໄປນຳກໍເຮັດວຽກບໍ່ໄດ້ອີກແລ້ວເນາະ. ເຂົາຮຽນ. ຈັກໜ້ອຍເຂົ້າໂຮງຮຽນ ຂາດມາສົ່ງ ປະໃຫ້ເພິ່ນຢູ່ນຳມັນ ນຳຍ່າ ນຳຍ່າເພິ່ນ ຈະໄປຜູ້ດຽວ ລອງໄປຫາທາງພຸ້ນລອງເບິ່ງເນາະ. ຄ່າເຮັດບັດເຮັດໃບເດ້ຊະ ແພງບໍ່? ລ້ານປາຍ ລ້ານປາຍ ປະມານສາມມື້ ອາທິດໜຶ່ງ. ເຮົາເອົາອັນສາມມື້ ເຮົາເຮັດໂດນ ມັນມີຫັ້ນເນາະ ໂດນໜຶ່ງມື້ ໂດນສາມມື້ ໂດນຫ້າມື້. ແລ້ວແຕ່ເຮົາເລືອກເອົາ ແຕ່ກໍຕ້ອງເພີ່ມເງິນແດ່ເນາະ. ເພີ່ມເງິນ. ໃຜດອກໄປເຮັດບ່ອນໃຫຍ່ນີ້ ໜຶ່ງມື້ ໜຶ່ງມື້ກໍເພີ່ມລ້ານ. ມີໝູ່ໄປຢູ່ບໍ່? ມີ. ບໍ່ໄດ້ເຄີຍເຮັດຈັກເທື່ອໄດ໋ເນາະເຈົ້ານະ ຄັ້ງແລກ. ກຳລັງໄປ ກຳລັງໄປ ດີເທົ່າໃດມີໝູ່ໄປເຮັດນຳ. ໃຜມີໝູ່ໄປນຳ. ໄປນີ້ໄປນັ້ນບໍ່ ໄປ ເຮົາໄປເຊົ່າຫ້ອງເຊົ່າຫຍັງບໍ່ຢູ່? ຢ້ານວ່າເຮົາໄປສອງຄົນ. ລາວກໍໄປນອນນຳເຮືອນພີ່ນ້ອງລາວ. ເຮົາກໍໄປນອນນຳໝູ່ເຮົາ ອັນແມ່ໂກ້ນ. ເອົາ ຄືບໍ່ໄປນຳກັນໂລດ? ຄືບໍ່ໄປນອນນຳກັນໂລດ? ໄດ້ໄປເຮັດຄືກັນນີ້. ກໍນອນຮ່ວມກັນ ແລ້ວກໍເຮັດມາກໍມາຫາກັນກໍແລ້ວ ຢູ່ບ້ານດຽວກັນ ຢູ່ໃກ້ກັນຫັ້ນນະ. ຢູ່ໃກ້ກັນ. ໃຜດອກໃກ້ກັນ ບໍ່ຄິດວ່າໄກນະ. ຄິດວ່າໄກແລ້ວແບບວ່າ ເຮົາກໍແບບວ່າ ເພິ່ນກໍມີຍາດຕິພີ່ນ້ອງແບບເຮົາ ໄປເຮັດນຳເພິ່ນນະ ເພິ່ນຮູ້ຈັກວິທີເຮັດນະ ເຮົາບັດບໍ່ຮູ້ຈັກ. ນີ້ໝູ່ຫັ້ນ ໝູ່ໄປຫາໝູ່ ໝູ່ເຄີຍເຮັດ ໝູ່ໄປເຮັດວານນີ້. ອັນຜູ້ນັ້ນບໍ່? ຜູ້ວ່າຊິເຮັດນະ ເພິ່ນເຮັດແລ້ວ. ລາວເຮັດວານນີ້ ລາວ ເອົ້າ ຄືເຮັດໄວແທ້ນະ ລາວເອົາຈັກມື້ນະ? ຈັກ ລາວຢູ່ຫັ້ນນີ້ ລາວເອົາເປັນເດືອນເນາະ ຊ່ວງນີ້ເອົາອາທິດໜຶ່ງ ຮູ້ຈັກ. ເພາະວ່າລາວເຮັດໄວ້ເນາະ. ລາວເຮັດໄວ້ ເພາະວ່າບ້ານລາວຢູ່ຫັ້ນ ບາງທີລາວເຮັດເອົາທຳມະດາ ຈັກແສນທຳມະດາເຮົານີ້? ທຳມະດານີ້ 800,000 60. ສົງໄສລາວຊິເອົາທຳມະດາແຫຼະເນາະ. ເພາະວ່າລາວບໍ່ໄດ້ແບບພ້າວໄປເດ້. ບໍ່ຕ້ອງໄປດ່ວນ ໄປເອົາດ່ວນ ຖ້າເອົາດ່ວນຊິແພງເນາະ. ລາວກໍຊິເປືອງເງິນໄປນຳນະ ຕ້ອງເອົາທຳມະດາ. ຄືເຈົ້ານີ້ຕ້ອງເອົາດ່ວນແຫຼະເນາະ ດ່ວນໄດ້ສາມມື້. ສາມມື້ດ່ວນ ແປັບດຽວ. ນັ້ນກໍຊິເອົາດ່ວນຄືກັນບໍ່? ແມ່ນ ມັນກໍເອົາດ່ວນຄືກັນ ລາວກໍພາວລົງເນາະ. ມັນກໍ ຈັກມັນອີໂດນອາທິດໜຶ່ງ ໂດນນັ້ນ ເຮົານີ້ໂດນສາມມື້. ຄັນໂດນນັ້ນ ມັນກໍໂດນຫ້າມື້. ຢ້ານ ເພາະວ່າເຮົາກໍໄປຢູ່ບ້ານ ໄປຢູ່ເຮືອນເພິ່ນ ເກງໃຈເພິ່ນແຫຼະເນາະ. ວ່ານະ ເກງໃຈເພິ່ນ ແລ້ວກໍສິ້ນເປືອງກໍຫຼາຍເຮົາ. ບໍ່ແມ່ນເຮືອນເຮົາແດ່ ຈັກໜ້ອຍຊິເພິ່ນຕິວ່າ ໂອ້ຍ ຄ່ານ້ຳຄ່າໄຟອີກແລ້ວ ຂອງຢູ່ຂອງກິນຫັ້ນນະເນາະ. ໝູ່ລາວວ່າໄປນອນຢາມລູກ ນອນຢາມລູກສັກຄືນ. ລາວກໍບໍ່ມາເນາະ. ມາຢູ່ ເດືອນ 8 ນີ້ແຫຼະຂຶ້ນມາ. ລາວຂຶ້ນມາພີ້ ຂຶ້ນມາແອວຊັ້ນນະ. ຫາກລູກລາວຍັງຢູ່ພຸ້ນບໍ່? ລູກກໍເຂົ້າໂຮງຮຽນຢູ່ຫັ້ນເນາະ ຜູ້ໃຫຍ່ກໍເຂົ້າໂຮງຮຽນ. ມາກັບຜູ້ນ້ອຍມານຳ ນຳແລ້ວກໍຮອດອັນນັ້ນກໍກັບໄປ. ຮອດລູກເປີດໂຮງຮຽນແລ້ວກໍກັບ. ເອົ້າ ແຕ່ເກົ່າລາວຄືເອົາມາຮຽນຢູ່ພີ້ລູກລາວ? ລາວຫັ້ນເອົາມາຮຽນຢູ່ພີ້ ແລ້ວໄປຢູ່ພຸ້ນມັນສະບາຍເນາະ ເຮັດວຽກຊ່ອຍແມ່ລາວ. ແມ່ລາວເຮັດຫຍັງ ຄ້າຂາຍຫຍັງ? ອໍ ເປັນຄົນເຮັດການນີ້ແຫຼະ ແລ້ວກໍເຮັດຢູ່ເຮືອນຊ່ອຍແມ່. ເຮົານີ້ຄົນທຳມະດາ ເຮົາກໍຕ້ອງໄປຫາເອົາເອງ ເລື່ອງການເລື່ອງງານ ຫາເອົາເອງ. ເຮົາຮຽນບໍ່ສູງເນາະ. ບໍ່ມີເງິນເດືອນກິນເນາະ. ມືດມາອີກເດ້. ມື້ນີ້ຕົກເບິດມື້ ມື້ນີ້ ດຽວຕົກດຽວແຫຼະ ເປັນຕາຍນອນເນາະ. ມື້ນີ້ໄຄ ໄດ້ນອນເວັນ ໄດ້ນອນຢູ່ບໍ່ມື້ນີ້? ຍັງ ໄດ້ນອນ ນອນ. ຕັ້ງແຕ່ເຊົ້າໄປໃສມາ? ເຊົ້າໄປປູກຢາງຊ່ອຍປ້າ. ປູກຢາງອີກເດ້? ປູກຢາງເນາະ. ມັນໃຫຍ່ນີ້ບໍ່ອຶດບ່ອນກິນເນາະເຈົ້າເນາະ. ຊ່ວຍເຂົາຊື້ ປູກຊ່ວຍປ້າ. ມື້ນັ້ນກໍເຫັນປູກຢາງຢູ່ສວນນັ້ນ ມື້ກ່ອນໄປປູກສວນນັ້ນອີກ. ຊ່ຳຊິໃຫຍ່ ຊ່ຳຊິກີດນະເຈົ້ານະ. ລອບແລງເຮັດຫຍັງກິນ? ຊື້ອັນນັ້ນ ຊື້ກຸ້ງ ຊື້ປາໝຶກ. ຫຸງເຂົ້າໄດ້ບໍ່? ຜັດປາໝຶກຫຸງເຂົ້າບໍ່? ເຮັດສູ່ກິນ ເອົາມາລວກກັບອັນແຈ່ວສົ້ມ ຫຼືວ່າເອົາປີ້ງ ຫຼືວ່າເອົາຍ່າງ ຫຼືວ່າເອົາຍ່າງເນາະ. ບໍ່ລຳກາເນາະ ຕ້ອງຜັດກຸ້ງ ຜັດປາໝຶກ ໂອ້ຍ ກິນກັບເຂົ້າຈ້າວຫອມໆ ຕຶກໄປເລີຍຈັກສອງສາມຈານ. ຄືວ່າແຫຼະເນາະ ເພິ່ນບໍ່ໄດ້ກິນເຂົ້າຫຼາຍ. ບໍ່ຄ່ອຍມັກນະເຂົ້າຈ້າວນະ. ເຈົ້ານະ? ບໍ່ຄ່ອຍມັກກິນ. ຂ້ອຍບັດຄືມັກແທ້. ກິນກໍດີເດ້ເຂົ້າຈ້າວນະ ກິນນະມັນ ເປັນຈັ່ງໃດ? ມັນບໍ່ມີວິຕາມິນຫຼາຍ ມັນບໍ່ຄືເຂົ້າໜຽວເດ້ ເຂົ້າໜຽວມີວິຕາມິນ ແລ້ວມາກິນແລ້ວມັນອ້ວນ. ມີນ້ຳຕານເນາະ ເຂົ້າໜຽວ. ແລ້ວແຕ່ຜູ້ມັກ. ບາງຄົນວ່າກິນແລ້ວກໍແປັບດຽວຢາກກິນເຂົ້າອີກແລ້ວວ່າ. ເຮົາກິນຕຳກິນກໍລຶງ ເຂົ້າຈ້າວ. ເຮົາບັດກິນແລ້ວປົກກະຕິເຮົາ ຮອດເວລາກໍຄືວ່າຢາກກໍຈັ່ງກິນໃໝ່. ບັດເຂົາເຈົ້າຜູ້ເຂົາບໍ່ລຶ້ງ ບັດກິນເບິດສອງຈານແລ້ວ ຍັງບໍ່ໄດ້ທ່ຽງເລີຍ ຢາກອີກແລ້ວ. ເຮົາຕຸ້ຍຂຶ້ນ ໂອ້ ບາດດຽວເຮົາ ນ້ຳໜັກເທົ່າໃດ ຈັ່ງວ່າຕຸ້ຍ? 55. 55 ແຕ່ກ່ອນເດ້ຊະ? ແຕ່ກ່ອນເຮົາ 57 ຫາ 57 ເຂົ້າ 58 ພຸ້ນແຫຼະ. ບໍ່ນັ້ນແຫຼະ ພໍດີງາມແຫຼະ. ຫວ່າງໜຶ່ງແຕ່ຈ່ອຍນະ ຄືໜ້າຈະ 53 ນີ້ ແລ້ວເຮົາເບິ່ງບາດດຽວນີ້ເລີ່ມອຶດອັດແລ້ວ 55. ແຕ່ພຸ້ນໄດ້ກິນດີຢູ່ດີວ່າເນາະ. ບໍ່ໄດ້ຄິດຢາກໄປອີກບໍ່ ບ່ອນເກົ່າຊະ? ແມ່ນຫວາ ເພິ່ນມີລູກນ້ອງຫຼາຍເນາະ. ສ່ຳໄດ້ຫຼັກໝື່ນເນາະ ຫຼັກໝື່ນ ໝື່ນປາຍ ຊິພໍຢູ່ຢູ່ເນາະ. ໃຊ່ ເຂົາເຈົ້າໃຫ້ຖືກ ເຮັດວຽກໜັກຕິບໍ່? ໜັກກໍບໍ່ໜັກວ່າ ເຮັດອັນນັ້ນນະ ເຮັດຕອນເຊົ້າ ຕື່ນເຊົ້າມາກໍມາເຮັດໜຶ້ງເຂົ້າໜຶ້ງຫຍັງ ການຮົ້ວການເຮືອນເນາະ. ບັດຄົນອື່ນເດ້ຊະ? ກິນເຂົ້າແລ້ວກໍໄປຫຼົກຫຍ້າຫຼົກສັງ. ຄົນອື່ນກໍເຮັດວຽກບ້ານຄືກັນ? ຄືກັນ ແລ້ວກໍໄປຫຼົກຊ່ອຍກັນເຮັດ ແຍກກັນ ອັນໜຶ່ງກໍໜຶ້ງເຂົ້າ ອັນໜຶ່ງກໍກວາດເຮືອນ. ແບບເສື້ອຜ້າເພິ່ນເດ້ຊະ ໃຜຊັກ? ເສື້ອຜ້າ ເສື້ອຜ້າມັນມີແມ່ບ້ານຄົນໜຶ່ງມາຊັກ ແມ່ບ້ານນັ້ນນະ. ນັ້ນປະຈຳບໍ່ນະ? ປະຈຳເລີຍ. ເຮົານີ້ແຄ່ໜຶ້ງເຂົ້າ ຫຼືວ່າຖູບ້ານ? ໜຶ້ງເຂົ້າ ຖູບ້ານ ກວາດບ້ານ ແລ້ວກໍຜູ້ຊ່ວຍເຮັດຄົວເຮັດກິນນະ ໃສ່ຜັກໃສ່ມີຫຍັງ. ອັນ ຜູ້ເຮັດແທ້ໆ ກໍເຮົາມີແຫຼະ ອັນຄົນນັ້ນຊັກຜ້າ ແມ່ນຜູ້ຊັກຜ້າຫັ້ນແຫຼະ. ຈັກຄົນນັ້ນຢູ່ຫັ້ນນະ ແບບ ອັນເຈົ້ານາຍເຮົາຫັ້ນນະ ຢູ່ຫັ້ນ? ເຈົ້ານາຍກໍມີແຕ່ສອງເທົ່ານັ້ນ ລູກເຂົາຢູ່ວຽງ. ບາດດຽວເຂົາຢູ່ພຸ້ນເນາະ ບາດດຽວເຂົາກໍລ້ຽງ ກໍລົງໄປວຽງພຸ້ນ ແມ່ລ້ຽງກໍໄປແອວຈີນພຸ້ນ. ຢູ່ພີ້ກໍບໍ່ມີໃຜ ເຂົາກໍຢູ່ພີ້. ຄົນງານເພິ່ນຫຼາຍເນາະ. ເພິ່ນມີເງິນຫຼາຍ ຈ້າງເຂົາເຈົ້າມາດູແລບ້ານ. ຢູ່ກຸງເທບກໍມີ ຢູ່ວຽງກໍມີ. ເພິ່ນມີທຸລະກິດຫຼາຍ ເວົ້າແລ້ວກໍເນາະ. ມີທຸລະກິດໄປໃນເຂົາມີຫັ້ນ. ເພິ່ນເຮັດໜ້ອຍດຽວ ເພິ່ນມີເງິນຫຼາຍ. ບ້ານເຮົາໂລດເຮັດຕະຫຼອດ ເຮັດພໍ ຈັກໄປໃສ ເຮັດພໍຊິຕາຍ ເຮັດພໍຊິຕາຍ ຍັງບໍ່ລວຍປານນີ້. ແລ້ວເພິ່ນເຮັດແປັບໆໂລດເນາະ. ວາສະໜາເພິ່ນຖືເງິນມາຫຼາຍ ວາສະໜາເຮົາພໍໄດ້ສ່ຳນີ້. ມື້ນີ້ກໍວັນທີຫຍັງແຫຼະ? ມື້ນີ້ກໍທີ 12. 12 ຈໍຈັນເຂົ້າມາແລ້ວເດ້ເນາະ. ຍັງ 8-9 ມື້ແລ້ວ. ມາຫາສາວໂສດເຮົາມື້ນີ້ ຢູ່ເຮືອນຄືເກົ່າ. ຖ້າເພິ່ນມາແລ້ວເພິ່ນຊິຢູ່ເຮືອນ ບໍ່ຢູ່ເຮືອນກໍຢູ່ສວນ. ຢູ່ສວນຍຸງຫຼາຍໂພດ ບໍ່ໄດ້ລົງໄປ. ເຊົ້ານີ້ກໍເພິ່ນລົງ ຫາບໍ່ໄດ້ລົງນຳເພິ່ນ. ຫວ່າງນີ້ມີລູກຍຸງ ມາເຮືອນພີ້ ຍາມຝົນມັນມີຍຸງ. ຢູ່ບໍ່ໄດ້. ບໍ່ໄດ້ມີໃຜຢູ່ບໍ່? ຢູ່ສວນ ເຂົາເຈົ້າໄປແລ້ວກໍຂຶ້ນມາ. ໄປແລ້ວຂຶ້ນມາ. ຕ້ອງໄຕ້ຢາໄຕ້ຫຍັງເນາະ. ຢູ່ສວນ ມີຢາ ໃບພືດນະ ຍຸງຈັ່ງບໍ່ມາໃກ້. ແຕ່ເກົ່າ ໂອ້ ຊາວໂສດເຮົາຊິມັກຢູ່ສວນພຸ້ນ ເສຍຫຍ້າ. ບໍ່ໄດ້ປູກຫຍັງບໍ່ຊະ? ກະຫຼອກກະລ່ຳອັນທີ່ປູກໃໝ່ນີ້. ບໍ່ໄດ້ ຝົນຕົກໃສ່ມັນກໍເນົ່າໝົດ. ວິດຍາມເລີຍເນາະ. ວິດຍາມ. ອັນກະລ່ຳທີ່ເຈົ້າປູກ ອັນຊ່ອຍເຂົາເຈົ້າໄດ້ອັນຫຼາຍໆເດ້. ບໍ່ໄດ້ລະອັນກໍ ເປັນຄືກັນ ມັນລານເນາະ. ຫາກເປັນຫົວໃຫຍ່ຫົວຫຍັງຢູ່ບໍ່? ຫົວກໍຫົວສ່ຳ ຫົວນ້ອຍ ຫົວສ່ຳກຳປັ້ນ. ເຂົາເຈົ້າຕັດໄປຂາຍແດ່ ແລ້ວກໍອັນນັ້ນນະ. ແລ້ວກໍບໍ່ພາໄປກິນເນາະ ໄປກິນ ມົດແມງກິນນຳແດ່. ວິດຍາມເດ້ເນາະ ແຕ່ກ່ອນປູກເດ້ ຊ່ວງໜາວນະເນາະ. ບັກງາມ ຂາຍຈົນບໍ່ຫວາດບໍ່ໄຫວ ຊ່ຳຊິຫາບເຈົ້າກະ ໄປເຮັດວຽກເຮັດງານ ຮອດຍາມປູກຜັກກະມາປູກ. ບໍ່ມາເລີຍ ບໍ່ໄດ້ຫາບດົນ ເມື່ອວານຊືນຫາບມາເພັດໃຫ້ແມ່ເຖົ້າ. ເຈັບບ່າ ບ່າໝານໝົດ. ຊາວໂສດເຮົາ ວານນີ້ກໍຫາບຊ່ວຍອັນນີ້ ປາຫຼາຄັນນີ້ຫາບໜຶ່ງ. ເມື່ອກ່ອນຫາບຊ່ວຍຍາແມ່ເຖົ້າ. ເປີດໃຈຕະຫຼອດແມ່ເນາະ ຍັງບໍ່ມີຄູ່ຢູ່ ມາເດີ ຜູ້ບ່າວທັງຫຼາຍກະ ໜຸ່ມໄທໜຸ່ມລາວ ມາຈີບລາວໄດ້ເດີເນາະ ຍັງໂສດເນາະ ຈີບໄດ້ ເພິ່ນມາກະລີບມາເລີຍ ສາວບົວກະມາດິນນຳເພິ່ນ. ຕາກແດດຫຼາຍ ມືເປັນກັນບໍ່? ບໍ່ໄດ້ໃສ່ຖົງມື ບໍ່ໄດ້ ເກັບໝາກເຜັດ ມືມັນດຳ. ບໍ່ໄດ້ໃສ່ຖົງມື ໃສ່ແຕ່ເສື້ອແຂນຍາວ ບໍ່ໄດ້ໃສ່ຖົງມືນີ້ ເອົາໄປຊື້ຖົງມືຢາງມາໄວ້ກັນນະ. ຍັງຊິໄປເກັບອີກຢູ່. ໂອ້ ກ່ອນນີ້ຫາຍໄປ ວ່າຈັ່ງໃດ ເກັບອີກອະ ໃຜ ວ່າເຜັດນີ້. ໂລ 50 ເນາະ ໂລ 50 ແລ້ວຫວາ 50 ມີ 55 ເຂົາຍັງ ເມື່ອວານເຂົາມາເອົາ 55. 50 ໂອ້ ຈັກໜ້ອຍກໍ 60 ແລ້ວນີ້ເນາະ. ໂອ້ ຍາມຫັ້ນເນາະ ໂລ 100 ໝາກພິກນີ້. ຍາມເຮົາບໍ່ເມືອວ່າເຮັດວຽກຢູ່ພຸ້ນ ເທື່ອເຮົາມາເກັບໃສ່ເຂົານີ້. ໂລ 100 ເອົາ ນີ້ຂຶ້ນລົງແທ້ຊະ ບັດນ້ຳມັນຄືວ່າແພງຂຶ້ນນະ ບໍ່ຈັກລົງ. ບັດໝາກພິກບັດຂຶ້ນຮອດ 100 ຍັງລົງມາ 40 50 ຢູ່ເນາະ. ເປັນກຳລັງໃຈໃຫ້ຊາວໂສດເຮົາ. ໄປຈັກປີເດ້ບັດນີ້? ປະມານຈັກປີ? ທາງເຮັດພາສປອດ 5 ປີພຸ້ນນະ. 5 ປີ ແລ້ວແຕ່ຢາກມາແລ້ວເນາະ. ມາຢ້ຽມ ຢາກມາແອ່ວຢາມບ້ານ ຢ້ຽມບ້ານກໍມາ ໄປອີກເນາະ. ມາແລ້ວກໍກັບອີກ. ມາແອ່ວຫາລູກຫາເຕົ້າແລ້ວກັບ. ລູກກໍບໍ່ໄດ້ອັນນັ້ນຕິ ບໍ່ໄດ້ໃຫ້ຢາກໄປນຳຕິ? ຜູ້ໃຫຍ່ຍັງໄດ້ໄປກຣີດຢາງບໍ່ດຽວນີ້ນະ? ໄປວຽກນຳພໍ່ມັນ. ໃຜຈະກຣີດຢາງ? ຢາງກັບພວກໂພຍມິນເນາະ. ເອີ ຈ້າງບໍ່? ເອີ ເຂົາກຣີດ ແລ້ວກໍເອົາແບ່ງເງິນກັນ. ເອີ ຄືວ່າແຫຼະ ໄກເນາະ ຖ້າວ່າຢູ່ໃກ້ໆ ແບບຄືໃກ້ເຮືອນເຮົາແບບນີ້ເນາະ ແບບເຮົາລະ ເຮົານີ້ເຮົາໄປໄດ້ ກຣີດເອງເນາະ. ວ່າ ອັນນີ້ໄກໂພດ ເຮົາເມືອຜູ້ດຽວເຮົາກໍຢ້ານນີ້ແຫຼະ. ກາງຄືນນັ້ນກໍໃຫ້ຈ້າງຄົນແກ່ເອົາໄປຂາຍໃຫ້ກໍໄດ້ເນາະ. ນີ້ໄກເຫຼືອເກີນ ປຸ ໄປໂດຍ ໂອ້ຍເນາະ ໃຜບໍ່ກຣີດກໍຢ່າແຫຼະເນາະ. ກຣີດນີ້ກຣີດໄດ້ ຕອນເອົາລົງນະ. ກິ້ງລົງໂລດແຫຼະ ກິ້ງລົງ ມັນລົງຕົວທາງເດ້ ມັນແຕກສະເລີຍ ລະເກັບຍາກອີກ. ຫາບລົງມາອີກ ໂອ້ ແບກໄປຈັກແບກ ໃສ່ກະ ຫັ້ນເນາະ ໃສ່ກະສອບແລ້ວລາກລົງ. ກະສອບປຸດມັນກໍສະໄປ ເມື່ອຍເນາະ. ແຕ່ວ່າມີຫຼາຍໄກແບບນັ້ນກໍໃຫ້ເຂົາເຈົ້າກຣີດແລ້ວກໍແບ່ງກັນເນາະ. ຖ້າຢູ່ໃກ້ ແບບໃກ້ເຮືອນໃກ້ຫຍັງ ເຮົາຂີ່ເອງໄດ້ຢູ່ ອັນບໍ່ເປັນຕາຢ້ານເດ້ ຂີ່ຍາມໃດກໍໄດ້. ແຕ່ແລ້ວນີ້ກໍເຂົາເກດກໍເຂົາມາປັນໝື່ນປາຍນີ້ ເຂົາປັນກັນທັນ. ໃຜ? ປອກ. ມາປັນກັບເຈົ້າບໍ່ ຫຼືວ່າກັບລູກຊາຍ? ປັນກັບແມ່ເຖົ້າເນາະ. ກັບແມ່ເຈົ້າ? ແມ່ເຖົ້າຍ່າເນາະ. ລູກຢູ່ນຳເຂົາເນາະ. ປັນໄວ້ກັບລູກຊາຍຫັ້ນນະ. ລູກກັບມາຂໍເງິນ ມີເງິນກໍຫັ້ນ. ລູກຊາຍ ລູກເຖິງໂຕນ້ອຍເຖິງໂຕໃຫຍ່ເນາະ. ສົມມັນນີ້ຂຶ້ນຢູ່ກັບເຮົາເນາະ. ຂຶ້ນຢູ່ກັບເຮົາ ເພາະວ່າເຂົາເປັນຄົນຜິດເດ້. ສົມມັນນີ້ເຈົ້າໃຫ້ຄົນກຣີດແລ້ວກະມາປັນກັບເຈົ້າເດ້ ແລ້ວກະເຮົາກະແບ່ງໃຫ້ລູກເດ້. ຄືວ່າລະລູກຢູ່ນຳເຂົາເນາະ. ເຮົາເອົາໃຫ້ລູກ ເຮົາຍົກໃຫ້ລູກ ຄັນລູກຢູ່ນຳເຮົານະເປັນສະຖານໜຶ່ງ ອັນນີ້ລູກຢູ່ນຳເຂົາກໍໃຫ້ລູກຫັ້ນແຫຼະ ເຮົາປັນໃຫ້ລູກ. ບໍ່ ສ່ຳຄືເຈົ້າເວົ້າວ່າເອົາໄວ້ໃຫ້ລູກ ແຕ່ວ່າຍາມລູກບໍ່ໄປກຣີດນີ້ ເຈົ້າໄປກຣີດແບບຊີ້. ເຈົ້າມີເຊັນໃຫ້ ກໍເຈົ້າໄປກຣີດ ແລ້ວກໍມາແບ່ງກັບເຈົ້າ ແລ້ວເຈົ້າກໍເອົາໃຫ້ລູກແບບນີ້. ເຮົາບັດໄປວຽກທາງໜ້າແດ່ເນາະ. ເຮົາບັດບໍ່ໄດ້ສົນໃຈແດ່ ບັດຢູ່ບ້ານກໍປູກຜັກປູກຫຍັງຊ່ອຍເພິ່ນເນາະ ຫາແບບນີ້ແຫຼະ. ພຸ້ນລະ ບັດລູກອັນຢູ່ ໄດ້ລູກໄດ້ເມຍແລ້ວກໍລູກຢູ່ເຮືອນຢູ່ຫຍັງ ເຂົາຫາຊິໄປກຣີດເອງເອົາ ຂອງເຂົາເນາະ. ເອົາໃຫ້ເຂົານີ້ ເຂົານີ້ຫັ້ນ ເຂົາໃຫຍ່ມາໄດ້ຄອບໄດ້ຄົວມາ ເຂົາກໍພາລູກພາເມຍມາເຫັນ. ແລ້ວແຕ່ເຂົາເນາະ. ຕອນນີ້ຢູ່ນຳເຂົາເຈົ້າ ເຂົາເຈົ້າຫາຊິຄົວເບິ່ງເອົາ ເດີນໜ້າເຮົາ. ສູ້ຕໍ່ໄປ ຈົນວ່າເຈີຄົນຮັກເນາະ. ເຈີຄົນຮັກຈັ່ງຢຸດ. ບໍ່ມີເຮືອນເປັນຂອງເຮົາເອງ ກະຫາເງິນມາປຸກມາສ້າງໃໝ່ ສູ້ຕໍ່ໄປ. ບໍ່ຕ້ອງຖອຍ. ຍັງບໍ່ຍອມແພ້. ກໍໄດ້ສູ້. ເຂົາມີ ເຮົາກໍຕ້ອງມີເນາະ. ເປັນກຳລັງໃຈໃຫ້ ສູ້ຕໍ່ໄປ. ອ້າວ ຄວາມຫັນຄືວ່າຊິຕົກແລ້ວ ຍັງແດດອອກມາອີກແຫຼະ. ຝົນນີ້ເນາະ ມັນແດດ ໃສ່ເຄື່ອງໃສ່ຫຍັງ ເຄື່ອງເຮົາຍັງຊັກຊັ້ນ. ຕາກພິກກໍບໍ່ໄດ້ຕາກຂ້ອຍກະ ຈັກໜ້ອຍຕົກ ຈັກໜ້ອຍແດດຢູ່. ເຈົ້າແມ່ເຖົ້າອັນກາຍມາ ໃຜ ໃຜກູລາວ ຝົນຕົກຫ້ຳ. ຜູ້ໃດ? ເອົາຊິງ. ລູກສາວລາວບໍ່ຢູ່ບໍ່? ຢູ່ ເຂົາບໍ່ຫັ້ນນີ້ ເຂົາຢູ່ໃນເນາະ ເຂົາບໍ່ຢູ່ໃນ ບໍ່ຢູ່ນອກ ຝົນຕົກຄ່ອຍເນາະ. ດຽວແດດໃສ່ກໍດຽວ. ຊິລົງສວນບໍ່ບັດນີ້? ເກັບໝາກພິກ ທາງຫຍ້າທາງຍຸງໄປ. ຊວນເຖົ້າແມ່ແມ່ນບໍ່? ໄປຊ່ວຍເຖົ້າແມ່ນະ ເຖົ້າເນາະ. ເຖົ້າແລ້ວກໍບໍ່ພັກເນາະ ແມ່ເຈົ້າເນາະ. ຈັກລາວຫາເງິນໄປຫຍັງຫຼາຍ ກໍລອກລຽນເນາະ. ລາວປັນເຈົ້າໃຊ້ຢູ່ບໍ່? ໃຊ້. ໃຄຢູ່ດອກຊະ. ບັດເຈົ້າໄປຫາເຈົ້າໃຫ້ລາວຢູ່ບໍ່? ໃຫ້ເນາະ. ວ່າຫຍອກ ວ່າຫຍອກເນາະ. ໃຫ້ເນາະ. ບໍ່ລົບກວນເທື່ອ ເປັນກຳລັງໃຈໃຫ້ເດີ ຊ່ຳໄປເຮັດວັດເຮັດໄວກະໄດ້ໄວໆເນາະ ຫາເງິນກະໂຊກດີ. ເຈົ້າ. ໃຫ້ເຈີເຖົ້າແກ່ດີໆ ໄດ້ເງິນໄດ້ຫຼາຍ. ຂອບໃຈ ຂອບໃຈ. ມາລ້ຽງເນື້ອຍ່າງ ວ່າຫຍອກ ວ່າຫຍອກນະ. ກັບກ່ອນເດີຊະເດີ ເປັນກຳລັງໃຈໃຫ້. ສະບາຍດີ ສາວໂສດເນາະ. ສະບາຍດີເນາະ ເປັນກຳລັງໃຈໃຫ້ສາວໂສດເຮົາເດີເນາະ ສູ້ໆຕໍ່ໄປ.